ອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິຂວັນຂອງຊົນຊາດລາວ. ພິທີຈັດຂຶ້ນໃນລະຫວ່າງວັນທີ 19 ຫາ 20 ກັນຍາທີ່ຜ່ານມາ, ໂດຍການເປັນປະທານຂອງພັນໂທ ແສງສຸລິນ ເດດມາສອນ ຫົວໜ້າການເມືອງກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຂກ, ມີບັນດາທ່ານການນຳຂອງເມືອງ, ການນຳແຂວງ, ຄະນະກຳມະການຈັດງານ, ແຂກທີ່ຖືກເຊີນ, ນັກກິລາສີພາຍເຮືອຊ່ວງ, ພໍ່ຄ້າຊາວຂາຍ, ສື່ມວນຊົນ, ຕະຫຼອດຮອດພໍ່ແມ່ປະຊາຊົນ, ນັກທຸລະກິດ, ຜູ້ປະກອບການຫ້າງຮ້ານເຂົ້າຮ່ວມ. ການຈັດງານແຂ່ງຂັນຊ່ວງເຮືອຄັ້ງນີ້ ກໍເພື່ອເປັນການອະນຸລັກຮັກສາໄວ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ທັງເປັນການສົ່ງເສີມກິລາຊ່ວງເຮືອເທິງໜ້ານ້ຳ ທີ່ເປັນສີສັນຫຼັກຂອງງານບຸນ ແລະ ເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາ. ນອກນັ້ນຍັງເປັນການສົ່ງເສີມການທ່ອງທ່ຽວພາຍໃນເມືອງ, ພ້ອມທັງເປັນການສ້າງເງື່ອນໄຂໃຫ້ປະຊາຊົນພໍ່ຄ້າຊາວຂາຍ ໄດ້ນຳເອົາສິນຄ້າ ແລະ ຜະລິດຕະພັນຂອງຕົນມາແລກປ່ຽນຊື້ຂາຍພາຍໃນງານບຸນ ເພື່ອສ້າງລາຍຮັບໃຫ້ກັບທຸລະກິດຄອບຄົວ ໃຫ້ມີລາຍຮັບເພີ່ມຂຶ້ນ. ເຊິ່ງງານບຸນຊ່ວງເຮືອປະເພນີປີນີ້ແມ່ນເຮືອປະເພນີ 12 ສີພາຍຊາຍ, ມີເຮືອສະໝັກເຂົ້າຮ່ວມແຂ່ງຂັນທັງໝົດເກົ້າລຳ ທີ່ມາຈາກບ້ານ ແລະ ເມືອງອ້ອມຂ້າງ. ຜົນການແຂ່ງຂັນເຮືອຊ່ວງລາງວັນທີ 1 ເຮືອເທບມີໄຊ ບ້ານຈອມແຈ້ງ, ທີ 2 ເຮືອເລັກຕ້າ 168 ບ້ານຈອມແຈ້ງ, ທີ 3 ເຮືອຊຸ້ມໄກ່ຕີ ບ້ານຕານ ແລະ ທີ 4 ເຮືອທິດາສາຍນ້ຳ ບ້ານຜາວັງ ເມືອງຫີນບູນ. ສຳລັບຂອງຂວັນລາງວັນ ເຮືອທີ່ເຂົ້າຮ່ວມແຂ່ງຂັນຊະນະເລີດ ແມ່ນໄດ້ຮັບເງິນລາງວັນ 8 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 2 ໄດ້ຮັບເງິນ 4 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 3 ໄດ້ຮັບເງິນ 2 ລ້ານກີບ ແລະ ລາງວັນທີ 4 ໄດ້ຮັບເງິນ 1 ລ້ານກີບ. ເປັນກຽດມອບຂັນລາງວັນໂດຍບັນດາທ່ານການນຳຂອງເມືອງ ພ້ອມດ້ວຍຕາງໜ້າບໍລິສັດວິສາຫະກິດ. ການແຂ່ງຂັນເຮືອປະເພນີຈອມແຈ້ງປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 28 ກັນຍາ 2025 ນີ້ ຢູ່ທີ່ທ່າວັດຈອມແຈ້ງ ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນພິທີ ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ໄດ້ກ່າວເປີດການແຂ່ງຂັນເຮືອຢ່າງເປັນທາງການ. ເຊິ່ງບຸນຊ່ວງເຮືອຄັ້ງນີ້ ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 22 ລຳ, ໃນນັ້ນມີເຮືອ 12 ສີພາຍ 12 ລຳ ແລະ ເຮືອ 55 ສີພາຍ ຈຳນວນ 10 ລຳ. ນອກຈາກນີ້ ຍັງໄດ້ມີການແຂ່ງຂັນປະກວດເຮືອໄຟງາມ ເຊິ່ງມີສີ່ພາກສ່ວນເຂົ້າຮ່ວມແຂ່ງຂັນ ແລະ ມີການແຂ່ງຂັນເຊີ້ງງາມ ເຊີ້ງມ່ວນ ໂດຍມີແປດພາກສ່ວນເຂົ້າຮ່ວມ. ສຳລັບຜົນການແຂ່ງຂັນປະເພດເຮືອໄຟງາມອັນດັບທີ 1 ແມ່ນເຮືອບ້ານຈອມເພັດໃຕ້ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບທີ 2 ແມ່ນເຮືອກຸ່ມທາດຂາວ ໄດ້ຮັບເງິນລາງວັນ 6 ລ້ານກີບ, ອັນດັບທີ 3 ເຮືອກຸ່ມສວນມອນ ໄດ້ຮັບເງິນລາງວັນ 4 ລ້ານກີບ ແລະ ລາງວັນທີ 4 ແມ່ນເຮືອບ້ານທົ່ງກາງ ໄດ້ຮັບເງິນລາງວັນ 3 ລ້ານກີບ. ສ່ວນຜົນການແຂ່ງຂັນເຊີ້ງງາມ ແລະ ເຊີ້ງມ່ວນ ອັນດັບທີ 1 ແມ່ນຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຮັບເງິນລາງວັນ 10 ລ້ານກີບ, ອັນດັບທີ 2 ແມ່ນກຸ່ມທາດຂາວ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບທີ 3 ແມ່ນກຸ່ມຈອມແຈ້ງ ໄດ້ຮັບເງິນລາງວັນ 6 ລ້ານກີບ ແລະ ອັນດັບທີ 4 ແມ່ນກຸ່ມເພຍວັດ ໄດ້ຮັບເງິນລາງວັນ 4 ລ້ານກີບ. ສ່ວນຜົນການແຂ່ງຂັນເຮືອຊ່ວງປະເພດ 12 ສີພາຍ ອັນດັບທີ 1 ແມ່ນເຮືອຂຸນດັນ ບ້ານທ່າພະ ເມືອງຫາດຊາຍຟອງ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 10 ລ້ານກີບ. ອັນດັບທີ 2 ເຮືອເພັດສິລິໄຊ ຈຳປາເຮືອຊ່ວງ 3 ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 7 ລ້ານກີບ. ອັນດັບທີ 3 ເຮືອຈຳປາເຮືອຊ່ວງ 2 ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 5 ລ້ານກີບ. ອັນດັບທີ 4 ແມ່ນເຮືອໄດມອນນຳໂຊກ 551 ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 3 ລ້ານກີບ. ສຳລັບຜົນການແຂ່ງຂັນເຮືອຊ່ວງປະເພດ 55 ສີພາຍ ອັນດັບທີໜຶ່ງ ແມ່ນເຮືອທະນາຄານພັດທະນາລາວ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 80 ລ້ານກີບ. ອັນດັບທີສອງ ແມ່ນເຮືອທະນາຄານຮ່ວມພັດທະນາໜຶ່ງ ປາລະມີນາວາ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນ 50 ລ້ານກີບ. ອັນດັບທີສາມ ເຮືອທະນາຄານຮ່ວມພັດທະນາສອງ ຂຸນນວນ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 30 ລ້ານກີບ ແລະ ອັນດັບທີສີ່ ແມ່ນເຮືອຈຳປາເຮືອຊ່ວງ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 3 ລ້ານກີບ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ ມີທ່ານ ໄພວີ ສີບົວລີພາ ລັດຖະມົນຕີກະຊວງຍຸຕິທຳ, ທ່ານ ພູວົງ ວົງຄຳຊາວ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຮັກສາການເລຂາຄະນະພັກເມືອງສີສັດຕະນາກ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນທ້າຍອາທິດທີ່ຜ່ານມາ, ໂຮງຮຽນປາດຖະໜາໄດ້ຈັດກິດຈະກຳສຳຄັນຄື ການຈັດເວທີໃຫ້ນັກຮຽນຊັ້ນ ມ.7 ໄດ້ເຂົ້າຮ່ວມສະແດງວິໄສທັດ ແລະ ນຳສະເໜີນະໂຍບາຍຂອງຕົນ ເພື່ອຂໍຄະແນນສຽງຈາກຄູອາຈານ ແລະ ນັກຮຽນຊັ້ນມັດທະຍົມທັງໝົດ ໃນການເລືອກຕັ້ງເຂົ້າມາເປັນຄະນະສະພານັກຮຽນ ປະຈຳສົກຮຽນ 2025-2026. ສຳລັບການເລືອກຕັ້ງໃນຄັ້ງນີ້ ໄດ້ມີການລົງສະໝັກຂອງສອງຄະນະຄື ຄະນະປາດຖະໜາຢູນຽນ ແລະ ຄະນະເພື່ອນ້ອງພ້ອມພັດທະນາ, ເຊິ່ງບັນຍາກາດໃນງານເຕັມໄປດ້ວຍຄວາມຄຶກຄື້ນ ແລະ ການເຂົ້າຮ່ວມຂອງຄູອາຈານ ແລະ ນັກຮຽນ, ເຊິ່ງທັງສອງຄະນະກໍໄດ້ຂຶ້ນນຳສະເໜີຄວາມຄິດເຫັນ ແລະ ແນວທາງນະໂຍບາຍຕ່າງໆ ທີ່ມຸ່ງເນັ້ນການພັດທະນາໂຮງຮຽນໃຫ້ດີຂຶ້ນ, ບໍ່ວ່າຈະເປັນດ້ານການຮຽນການສອນ, ກິດຈະກຳພາຍໃນໂຮງຮຽນ ຫຼື ການສ້າງຄວາມຮ່ວມມືຮ່ວມໃຈລະຫວ່າງນັກຮຽນ. ພ້ອມກັນນັ້ນ, ຍັງໄດ້ສະແດງສັກກະຍະພາບ ແລະ ຄວາມສາມາດໃນການເປັນຜູ້ນຳ ຜ່ານການປາໄສ ແລະ ການແບ່ງປັນວິໄສທັດຢ່າງມີເຫດຜົນ. ຄູອາຈານ ແລະ ນັກຮຽນຊັ້ນມັດທະຍົມທຸກຄົນກໍໄດ້ພ້ອມພຽງກັນຮ່ວມລົງຄະແນນສຽງຢ່າງເປັນຂະບວນການຟົດຟື້ນ. ເຊິ່ງກິດຈະກຳໃນຄັ້ງນີ້, ໂຮງຮຽນປາດຖະໜາຕ່າງກໍຊົມເຊີຍນັກຮຽນທັງສອງຄະນະທີ່ໄດ້ໃສ່ໃຈ ແລະ ມີຄວາມຕັ້ງໜ້າຢ່າງເຕັມທີ່ໃນການລົງສະໝັກເຂົ້າຮ່ວມເວທີຄັ້ງນີ້, ພ້ອມທັງຊົມເຊີຍຄູອາຈານ ແລະ ນັກຮຽນທຸກພາກສ່ວນທີ່ໄດ້ຮ່ວມກັນເຮັດໃຫ້ການເລືອກຕັ້ງເປັນໄປຢ່າງປະສົບຜົນສຳເລັດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານທາງໂຮງຮຽນປາດຖະໜາແລ້ວ, ຂ່າວຕໍ່ໄປນີ້ຈະນຳພາທ່ານຜູ້ຊົມມາຕິດຕາມຮັບຊົມທາງກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນໃຫ້ເຝົ້າລະວັງນ້ຳຖ້ວມຊຸ, ດິນເຈື່ອນ, ຈະມີຝົນຕົກໜັກຢູ່ພາກເໜືອລົງຫາພາກກາງ ກວມເອົາ 70 ສ່ວນຮ້ອຍຂອງພື້ນທີ່. ຕາມການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ ພະຍາກອນອາກາດປະຈຳເຊົ້າວັນທີ 30 ກັນຍາ ຫາ 1 ຕຸລາ 2025 ໃຫ້ຮູ້ວ່າຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ພາກເໜືອຂອງປະເທດລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ຈະມີກຳລັງແຮງເພີ່ມຂຶ້ນ ປົກຄຸມຢູ່ທຸກພາກຂອງປະເທດລາວ ແລະ ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງ ແລະ ຈະມີຝົນຕົກໜັກຫາໜັກຫຼາຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສຳລັບພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກຫາໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ນະຄອນຫຼວງວຽງຈັນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 65 ສ່ວນຮ້ອຍ. ອຸນຫະພູມລະຫວ່າງ 26 ຫາ 33 ອົງສາ. ພາກກາງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຫາຕົກໜັກຫຼາຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ ທີ່ການປົກຫຸ້ມຂອງຝົນເທົ່າກັບ 65%, ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70% ຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 30 ອົງສາ ແລະ ເຂດພູພຽງບໍລະເວນ ອາກາດເຢັນ ທີ່ແມ່ນຄືບໜ້າແລ້ວ 88%. ສຳລັບການຈັດຕັ້ງປະຕິບັດຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ສັ່ງໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນ ຢູ່ຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ຫາມະຫາວິທະຍາໄລແຫ່ງຊາດ ແລ້ວໃຫ້ແຕ້ມເສັ້ນຈະລາຈອນແທນ ແລະ ໃຫ້ຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ທີ່ຕັ້ງຢູ່ກາງທາງຖະໜົນເສດຖາທິລາດ ແຕ່ວັດອິນແປງຫາຫໍຄຳ ຫາສະຖານທູດຝຣັ່ງ ແລ້ວໃຫ້ສ້າງສະຖານີອື່ນແທນຢູ່ແຄມທາງທີ່ເໝາະສົມ. ພາຍຫຼັງໄດ້ຮັບແຈ້ງການ, ທາງໂຄງການແມ່ນໄດ້ປະຕິບັດຕາມຢ່າງທັນທີ, ໂດຍມາຮອດປັດຈຸບັນໄດ້ສຳເລັດການຮື້ຖອນຂອບທາງແລ້ວ ຢູ່ຖະໜົນເສດຖາທິລາດ ແຕ່ເຂດວັດອົງຕື້ລົງມາຫາຫໍຄຳ ຄວາມຍາວ 400 ແມັດ ແລະ ຖະໜົນດົງໂດກ ເຂດສີ່ແຍກໄຟອຳນາດ 450 ປີ ຫາໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ ຄວາມຍາວ 2,400 ແມັດ. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກຊີ ແລະ ເຂດວັດໄຮໂສກ ແມ່ນກຳລັງຂຸ້ນຂ້ຽວຈັດຕັ້ງປະຕິບັດ, ຄາດຈະສຳເລັດກ່ອນເວລາທີ່ໄດ້ກຳນົດໃຫ້ໃນແຈ້ງການ ກໍຄືກ່ອນ 10 ວັນ. ທ່ານ ຄຳພັນ ວັນທະນາ ຍັງໄດ້ສະເໜີຕໍ່ກອງປະຊຸມຕື່ມ ກ່ຽວກັບທັດສະນະທາງວິຊາການວ່າ, ໜຶ່ງ, ລະບົບລົດເມ BRT ຢູ່ລາວແມ່ນອອກແບບຕາມມາດຕະຖານສາກົນ ເໝືອນດັ່ງປະເທດຕ່າງໆ ເຊັ່ນ ອິນໂດເນເຊຍ, ປະເທດໄທ, ຈີນ, ຟີລິບປິນ ແລະ ປະເທດອື່ນໆ ຢູ່ເຂດຢູໂຣບ, ອາຟຣິກາໃຕ້, ອາເມລິກາລາຕິນ ແລະ ອື່ນໆ. ໝາຍວ່າລົດເມ BRT ມີເລນສະເພາະແຍກອອກຈາກພາຫະນະທົ່ວໄປ. ສອງ, ຖ້າບໍ່ໃຫ້ມີຄູກັ້ນ, ນັກຂັບຂີ່ຈະລະເມີດຂັບລ່ວງເຂົ້າຊ່ອງທາງລົດ BRT ບໍ່ຄືໃນປະເທດພັດທະນາແລ້ວ. ສາມ, ຈະພາໃຫ້ລົດເມ BRT ແລ່ນບໍ່ກົງເວລາ ເນື່ອງຈາກວ່າລົດເມ BRT ຈະແລ່ນທຸກໆ 5 ຫາ 7 ນາທີ ໃນເວລາເລັ່ງດ່ວນ ມີຄວາມສ່ຽງຕໍ່ການເກີດອຸບັດຕິເຫດ. ສີ່, ລົດເມ BRT ຂາດຄວາມເຊື່ອໝັ້ນຈາກຜູ້ຊົມໃຊ້ ເໝືອນດັ່ງກໍລະນີຂອງນະຄອນຮ່າໂນ້ຍ. ປັດຈຸບັນຢູ່ຮ່າໂນ້ຍ ໄດ້ທົບທວນ ແລະ ນຳເອົາຖັງເປັນຄູກັ້ນ ລະຫວ່າງລົດເມ BRT ແລະ ພາຫະນະທົ່ວໄປ. ພ້ອມດຽວກັນນີ້ກໍຂໍທິດຊີ້ນຳຕໍ່ກອງປະຊຸມເລື່ອງການຊົດເຊີຍຄ່າຮື້ຖອນ ແກ່ບໍລິສັດຮັບເໝົາກໍ່ສ້າງວ່າຈະນຳໃຊ້ງົບປະມານບ້ວງໃດ, ການດັດແກ້ແບບ ແລະ ເວລາກໍ່ສ້າງທີ່ເພີ່ມຂຶ້ນກະທົບແຜນແລ່ນລົດໃນເດືອນຕຸລາ 2025, ສະເໜີພິຈາລະນາການຕໍ່ອາຍຸສັນຍາເງິນກູ້ທະນາຄານພັດທະນາອາຊີ ADB ເພີ່ມຕື່ມ 1 ປີ ຮອດປີ 2027. ສ່ວນການທົດສອບໃນໄລຍະວັນທີ 18 ຫາ 24 ກັນຍາ 2025 ຜ່ານມາ, ໂດຍຈຸດເລີ່ມຕົ້ນແຕ່ປະຕູໄຊຫາວົງວຽນ 450 ປີ ຫໍພິພິທະພັນ ປກສ ໄລຍະທາງ 1.5 ກິໂລແມັດ, ນຳໃຊ້ລົດເມທັງໝົດຫົກຄັນ, ໂດຍຕິດປ້າຍແລ່ນທົດລອງ, ໂດຍແບ່ງເປັນສອງຊ່ວງເວລາຄື ພາກເຊົ້າ ແລະ ພາກບ່າຍ, ນຳໃຊ້ໂຊເຟີ 32 ຄົນ. ຜ່ານການທົດລອງເຫັນໄດ້ວ່າ ລະດັບບ່ອນລອດຜູ້ໂດຍສານສູງກວ່າພື້ນລົດເມ, ຮາວກັ້ນສະຖານີບໍ່ຕົງກັບປະຕູລົດ, ທາງເຂົ້າອອກໃກ້ປະຕູໄຊ ແລະ ວົງວຽນ 450 ປີຍັງແຄບ. ໄລຍະສາຍເຊັນເຊີໃກ້ໄຟແດງເກີນໄປ ເຮັດໃຫ້ໄຟຂຽວ BRT ໄວ, ຝາປິດຄຸມລະບົບສາຍໄຟເບີອອບຕິກຢູ່ເລນລົດ BRT ສູງກວ່າໜ້າທາງ, ຕູ້ຄວບຄຸມໃນລົດ BRT ມີສຽງດັງ ແລະ ສັ່ນ, ໂຊເຟີບາງຄົນຍັງບໍ່ຊຳນານໃນການໃຊ້ອຸປະກອນ. ມະນາຄົມ. ທ່ານ ເຂັມເພັດ ແກ້ວເພຍຈັນ ໃນນາມຜູ້ຖືກກະທົບໄດ້ໃຫ້ສຳພາດວ່າ, ຂ້າພະເຈົ້າເປັນໜຶ່ງໃນຄອບຄົວຖືກກະທົບຕໍ່ການກໍ່ສ້າງຂະຫຍາຍເສັ້ນທາງເທດສະບານເມືອງທ່າແຂກ, ໂຄງການກໍ່ສ້າງຂະຫຍາຍທາງເບຕົງແຕ່ສາງນ້ຳມັນຫາວົງວຽນຫຼັກ 2 ແລະ ຈຸດເຊື່ອມຕໍ່ວົງວຽນຫຼັກ 2. ໂດຍລວມແມ່ນມີຄວາມເອກະພາບ ແລະ ເຫັນດີຕໍ່ການພັດທະນາຂອງການນຳພາກລັດ ທີ່ໄດ້ມີແນວທາງພັດທະນາສ້າງສາບ້ານເມືອງ ກໍຄືເທດສະບານເມືອງທ່າແຂກ ເພື່ອຄວາມສວຍງາມຂອງຕົວເມືອງ. ເຊິ່ງເຮືອນຂ້າພະເຈົ້າຖືກກະທົບຫຼາຍສົມຄວນ, ແຕ່ກໍບໍ່ໄດ້ຮຽກຮ້ອງຫຍັງຕໍ່ພາກລັດ. ສ່ວນຕົວແມ່ນມີຄວາມເອກະພາບ ເພື່ອເຮັດແນວໃດໃຫ້ໄປຕາມແນວທາງການພັດທະນາຂອງພາກລັດເຮົາ. ສະນັ້ນ, ໃນນາມປະຊາຊົນຜູ້ຖືກກະທົບ, ຂໍຝາກເຖິງບັນດາຄອບຄົວທີ່ອາໄສຢູ່ຕາມເສັ້ນທາງດັ່ງກ່າວ, ຈົ່ງໄດ້ໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການຮື້ຖອນສິ່ງກີດຂວາງຕ່າງໆ ເພື່ອອຳນວຍຄວາມສະດວກໃນພາກສ່ວນກ່ຽວຂ້ອງໃນເວລາລົງມືຈັດຕັ້ງປະຕິບັດ ແລະ ເອກະພາບຕໍ່ຂັ້ນເທິງ ເພື່ອເຮັດແນວໃດໃຫ້ບ້ານເມືອງຂອງພວກເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆ. ເຊິ່ງໂຄງການດັ່ງກ່າວມີຄວາມຍາວ 1,130 ແມັດ, ຂະຫຍາຍຄວາມກວ້າງໜ້າທາງເບື້ອງລະ 3 ແມັດ, ຮ່ອງລະບາຍນ້ຳຂ້າງທາງບວກກັບທາງຍ່າງ 2 ແມັດ, ລວມທັງໝົດໃນການຂະຫຍາຍເບື້ອງລະ 5 ແມັດ, ເລີ່ມຈັດຕັ້ງປະຕິບັດແຕ່ເດືອນກັນຍາ, ຄາດຈະໃຫ້ສຳເລັດໃນທ້າຍປີ. ໃຊ້ການລາຍງານເພື່ອໃຫ້ການຈັດເກັບທັງໝົດເຂົ້າສູ່ລະບົບຈັດເກັບຄ່າທຳນຽມ ແລະ ຄ່າບໍລິການໃຫ້ລວມສູນ. ໃນໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນໂອ້ລົມ ໂດຍປະຕິບັດຕາມການມອບໝາຍຈາກລັດຖະບານ, ເຊິ່ງໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານຈັດເກັບຄ່າທຳນຽມ ແລະ ຄ່າບໍລິການ ເພື່ອໃຫ້ລວມສູນຜ່ານລະບົບອີເລັກໂທຣນິກ, ເຊິ່ງເປັນອີກໜ້າວຽກໜຶ່ງທີ່ມີຄວາມສຳຄັນຫຼາຍ ແລະ ຈຳເປັນຕ້ອງໄດ້ເລັ່ງສຸມໃສ່ ເພື່ອໃຫ້ສາມາດຄຸ້ມຄອງການເກັບລາຍຮັບເຂົ້າງົບປະມານໃຫ້ລວມສູນ, ໂດຍສະເພາະການເກັບລາຍຮັບຢູ່ບັນດາດ່ານພາສີສາກົນໃນຂອບເຂດທົ່ວປະເທດ, ໃຫ້ບັນດາຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ, ລວມທັງດ່ານພາສີສາກົນໃນຂອບເຂດທົ່ວປະເທດ, ປະຕິບັດຕາມຂໍ້ຕົກລົງ ເພື່ອອຳນວຍຄວາມສະດວກໃຫ້ແກ່ການຊຳລະ, ຫຼຸດຜ່ອນການນຳໃຊ້ເງິນສົດ ແລະ ໃຫ້ສາມາດຊຳລະຜ່ານແອັບມືຖືທາງທະນາຄານທຸລະກິດ ຕາມມາດຕະຖານລາວ QR ຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍບໍ່ຈຳກັດພຽງແຕ່ທະນາຄານດຽວເທົ່ານັ້ນ. ກະຊວງສຶກສາທິການ ແລະ ກິລາ ໄດ້ອອກມາຊີ້ແຈງໃຫ້ທັງພາຍໃນ ແລະ ຕ່າງປະເທດໄດ້ຮັບຊາບ ກ່ຽວກັບວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ, ເຊິ່ງແມ່ນວຽກງານໜຶ່ງທີ່ສຳຄັນ ແລະ ເປັນການປະກອບສ່ວນເຂົ້າໃນການບັນລຸເປົ້າໝາຍຂອງການພັດທະນາແບບຍືນຍົງຂອງສະຫະປະຊາຊາດ, ທັງເປັນການຈັດຕັ້ງຜັນຂະຫຍາຍຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດດ້ານໂພຊະນາການ, ນະໂຍບາຍ, ດຳລັດ ແລະ ນິຕິກຳອື່ນໆຂອງລັດຖະບານລາວ, ໂດຍສະເພາະແມ່ນໄດ້ປະກອບສ່ວນແກ້ໄຂການເຂົ້າຮຽນ, ປະລະການຮຽນ ແລະ ບັນຫາສຸຂະພາບຂອງເດັກນັກຮຽນ, ໂດຍສຸມໃສ່ເຂດບຸລິມະສິດຄື ເຂດທຸກຍາກ, ເຂດຊົນນະບົດຫ່າງໄກສອກຫຼີກ, ເພື່ອສ້າງເງື່ອນໄຂໃຫ້ນັກຮຽນອະນຸບານສຶກສາ ແລະ ປະຖົມສຶກສາ ໄດ້ຮັບການເອົາໃຈໃສ່ດູແລທາງດ້ານສຸຂະພາບ, ຕໍ່ການບໍລິໂພກອາຫານໃຫ້ຖືກຫຼັກໂພຊະນາການ, ການຮຽນຮູ້ທີ່ດີ, ມີຄຸນນະພາບ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຍົກສູງຄວາມເປັນເຈົ້າການຂອງພໍ່ແມ່, ຜູ້ປົກຄອງ ແລະ ຊຸມຊົນດ້ວຍກຳລັງແຮງ, ທ່າແຮງຂອງທ້ອງຖິ່ນ, ເພື່ອຮັບປະກັນເຮັດແນວໃດໃຫ້ວຽກງານສົ່ງເສີມອາຫານທ່ຽງໃນໂຮງຮຽນມີຄຸນນະພາບ ແລະ ມີຄວາມຍືນຍົງ. ບົນຈິດໃຈດັ່ງກ່າວ, ລັດກໍຄືຂະແໜງການສຶກສາ ແລະ ກິລາ ຈຶ່ງໄດ້ສຸມທຸກຄວາມພະຍາຍາມທາງດ້ານວິຊາການ ແລະ ງົບປະມານຂອງຕົນ, ໂດຍໄດ້ຮັບທຶນສົມທົບຈຳນວນໜຶ່ງຈາກປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນຕ່າງໆ ເຂົ້າໃນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ. ທັງນີ້ກໍເພື່ອແນໃສ່ໃຫ້ມີທ່າກ້າວຂະຫຍາຍຕົວ, ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ. ຍ້ອນເຫັນໄດ້ເຖິງຄວາມສຳຄັນຂອງວຽກງານໂພຊະນາການ ແລະ ການເຕີບໂຕຂອງເດັກໃນເກນໄວຮຽນ, ນັບຕັ້ງແຕ່ປີ 2002 ເປັນຕົ້ນມາ, ລັດຖະບານລາວໄດ້ເລີ່ມຕົ້ນເຮັດໂຄງການທົດລອງສະໜອງອາຫານໃຫ້ໂຮງຮຽນ, ໂດຍຮ່ວມກັບອົງການອາຫານໂລກຂອງສະຫະປະຊາຊາດ ເພື່ອຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ດ້ວຍການສະໜອງອາຫານວ່າງທີ່ມີໂພຊະນາການສູງ ເປັນປະເພດເຂົ້າໜົມປັງທີ່ເຮັດດ້ວຍແປ້ງສາລີ, ແປ້ງຖົ່ວເຫຼືອງ ໃຫ້ແກ່ກຸ່ມໂຮງຮຽນເປົ້າໝາຍທີ່ຢູ່ສາມແຂວງຂອງພາກເໜືອ. ຜ່ານການເຮັດທົດລອງຕົວຈິງໄປໄດ້ໄລຍະໜຶ່ງ, ໃນປີ 2009 ລັດຖະບານໂດຍປະສານສົມທົບກັບອົງການອາຫານໂລກຂອງສະຫະປະຊາຊາດ ຈຶ່ງໄດ້ຂະຫຍາຍໂຄງການດັ່ງກ່າວລົງໄປສູ່ພາກໃຕ້ຂອງປະເທດ ໃນຮູບແບບການປຸງແຕ່ງອາຫານທ່ຽງໃຫ້ແກ່ເດັກນ້ອຍຢູ່ຕາມໂຮງຮຽນທີ່ຢູ່ໃນກຸ່ມເປົ້າໝາຍ ພາຍໃຕ້ການຄຸ້ມຄອງລັດຖະບານ ແລະ ການມີສ່ວນຮ່ວມໃນການຈັດຕັ້ງປະຕິບັດຂັ້ນທ້ອງຖິ່ນ ແລະ ຊຸມຊົນ. ນັບແຕ່ປີ 2010 ເປັນຕົ້ນມາ, ບັນດາຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາທີ່ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການດັ່ງກ່າວ ເຫັນໄດ້ເຖິງຜົນສຳເລັດທີ່ໜ້າເພິ່ງພໍໃຈໃນເບື້ອງຕົ້ນຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ, ຈຶ່ງໄດ້ຕົກລົງຄ່ຽນຖ່າຍການຄຸ້ມຄອງບໍລິຫານໂຄງການອາຫານທ່ຽງໃນໂຮງຮຽນ ໃຫ້ຢູ່ພາຍໃຕ້ຄວາມຮັບຜິດຊອບຂອງລັດຖະບານລາວເທື່ອລະກ້າວ. ສະເພາະໃນສົກຮຽນ 2018 ຫາ 2021 ໄດ້ມີການມອບໂອນໂຮງຮຽນເປົ້າໝາຍ ຈຳນວນ 2,086 ໂຮງຮຽນ ໃຫ້ລັດຖະບານລາວເປັນຜູ້ຮັບຜິດຊອບໂດຍກົງ, ພ້ອມຍັງສືບຕໍ່ມອບໂອນທຸກໂຮງຮຽນເປົ້າໝາຍທີ່ຍັງເຫຼືອໃຫ້ສຳເລັດໃນປີ 2023 ຫາ 2025. ການມອບໂອນດັ່ງກ່າວ ແມ່ນແນໃສ່ເສີມສ້າງຄວາມເຂັ້ມແຂງ ແລະ ການເຊີດຊູຄວາມເປັນເຈົ້າການຂອງ ສປປ ລາວ ແລະ ຄວາມຍືນຍົງຂອງໂຄງການ. ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະ 20 ກວ່າປີຜ່ານມາ ເຫັນໄດ້ວ່າ ໂຄງການອາຫານທ່ຽງໃນໂຮງຮຽນ ແມ່ນມີຄຸນປະໂຫຍດຕົວຈິງຫຼາຍດ້ານ ໃນການຊຸກຍູ້ສົ່ງເສີມໃຫ້ເດັກນ້ອຍໃນເກນໄວຮຽນມີຄວາມກະຕືລືລົ້ນ ຢາກເຂົ້າຮຽນເພີ່ມຂຶ້ນ, ກໍຄືເປັນການປະກອບສ່ວນເຂົ້າໃນການແກ້ໄຂອັດຕາການປະລະການຮຽນຂອງເດັກນ້ອຍໃນເກນໄວຮຽນ ໃນສະຖານການສຶກສາຂັ້ນອະນຸບານສຶກສາ ແລະ ປະຖົມສຶກສາ, ຊຶ່ງໄດ້ເລີ່ມຕົ້ນຈາກການເຮັດທົດລອງຢູ່ສາມແຂວງພາກເໜືອ, ແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງນ້ຳທາ, ຈົນກວມເອົາທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ. ໃນປັດຈຸບັນ, ຈາກໂຮງຮຽນ 515 ແຫ່ງທີ່ເຂົ້າຮ່ວມໂຄງການໃນປີ 2002 ມາເປັນ 2,921 ແຫ່ງໃນປີ 2025. ກະຊວງສຶກສາທິການ ແລະ ກິລາ ຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງຕໍ່ບັນດາປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການອາຫານທ່ຽງໃນໂຮງຮຽນໃນໄລຍະຜ່ານມາ ແລະ ຫວັງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຕື່ມໃນອະນາຄົດ. ໃນວັນທີ 18 ກັນຍາ 2025 ຜ່ານມາ, ບໍລິສັດຈະເລີນພອກພັນໂປຣດິວ ຈຳກັດ ຮ່ວມກັບບໍລິສັດອຸດົມໄຊພັດທະນາກະສິກຳຂາເຂົ້າຂາອອກຈຳກັດ ໄດ້ນຳເຄື່ອງອຸປະໂພກບໍລິໂພກ ລົງຊ່ວຍເຫຼືອປະຊາຊົນບ້ານໂພສີ, ບ້ານໂພນທັນ ແລະ ບ້ານນາພຽງ, ກຸ່ມວຽງໄຊ, ເມືອງຄຳ, ແຂວງຊຽງຂວາງ ທີ່ຖືກໄພພິບັດນ້ຳຖ້ວມຈາກພາຍຸວິພາ ໃນວັນທີ 22 ກໍລະກົດ 2025 ຂຶ້ນທີ່ຫ້ອງການບ້ານກຸ່ມວຽງໄຊ. ໂອກາດດັ່ງກ່າວ, ທ່ານ ວຽງທອງ ສາຍລົມ ຜູ້ຮັບຜິດຊອບວຽກງານບໍລິສັດຈະເລີນພອກພັນໂປຣດິວ ຈຳກັດ ປະຈຳແຂວງຊຽງຂວາງ ໄດ້ຕາງໜ້າທີມງານຂຶ້ນກ່າວຈຸດປະສົງໃນການມາຊ່ວຍເຫຼືອຄັ້ງນີ້, ເຊິ່ງມີເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນ ນ້ຳດື່ມ 260 ແພັກ, ໝີ່, ປາກະປ໋ອງ, ເກືອ, ແປ້ງນົວ ຈຳນວນ 26 ຊຸດ ແລະ ເຄື່ອງນຸ່ງຈຳນວນໜຶ່ງ, ລວມເປັນມູນຄ່າ 20 ລ້ານກີບ. ຈຸດປະສົງກໍເພື່ອເປັນການຊ່ວຍບັນເທົາທຸກໃຫ້ແກ່ປະຊາຊົນບ້ານໂພສີ, ບ້ານໂພນທັນ ແລະ ບ້ານນາພຽງ, ກຸ່ມວຽງໄຊ, ເມືອງຄຳ, ແຂວງຊຽງຂວາງ ແລະ ໃຫ້ກຳລັງໃຈແກ່ຜູ້ປະສົບໄພພິບັດນ້ຳຖ້ວມ ໃຫ້ຫຼຸດພົ້ນອອກຈາກຄວາມຫຍຸ້ງຍາກຂາດເຂີນ. ຈາກການລາຍງານຂອງພະແນກສະຖິຕິ ແລະ ວິໄຈການທ່ອງທ່ຽວ, ກົມພັດທະນາການທ່ອງທ່ຽວເຫັນວ່າ ຕົວເລກຈຳນວນນັກທ່ອງທ່ຽວສາກົນທີ່ເຂົ້າມາທ່ຽວ ສປປ ລາວ ໃນໄລຍະ 8 ເດືອນຂອງປີ 2025 ມີຈຳນວນ 3,061,928 ເທື່ອຄົນ, ເພີ່ມຂຶ້ນ 15 ສ່ວນຮ້ອຍ ຖ້າທຽບໃສ່ປີ 2024. ສຳລັບກຸ່ມນັກທ່ອງທ່ຽວອາຊຽນ ຍັງເປັນຕະຫຼາດຫຼັກກວມຈຳນວນຫຼາຍທີ່ເຂົ້າມາທ່ຽວໃນ ສປປ ລາວ. ໃນນີ້, ປະເທດທີ່ເຂົ້າມາທ່ອງທ່ຽວລາວຫຼາຍທີ່ສຸດ ເປັນອັນດັບໜຶ່ງແມ່ນປະເທດໄທ, ຮອງລົງມາແມ່ນປະເທດຫວຽດນາມ ແລະ ຈີນ. ສຳລັບແຂວງທີ່ມີນັກທ່ອງທ່ຽວເດີນທາງເຂົ້າໄປທ່ຽວຫຼາຍທີ່ສຸດແມ່ນນະຄອນຫຼວງວຽງຈັນ, ແຂວງວຽງຈັນ, ຫຼວງພະບາງ ແລະ ແຂວງຈຳປາສັກ, ເນື່ອງຈາກມີຄວາມສະດວກດ້ານການເດີນທາງຜ່ານເສັ້ນທາງລົດໄຟລາວ-ຈີນ, ເສັ້ນທາງດ່ວນນະຄອນຫຼວງວຽງຈັນຫາວັງວຽງ ແລະ ເສັ້ນທາງເລກທີ 13 ໃຕ້ ທີ່ໄດ້ຮັບການປັບປຸງໃຫ້ມີຄວາມສະດວກຫຼາຍຂຶ້ນ. ສ່ວນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມ ແມ່ນການທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳ ທີ່ມີຄວາມເປັນເອກະລັກ ແລະ ມີສະເໜ່ແບບລາວໆ, ລວມທັງທຳມະຊາດທີ່ຍັງຄົງອຸດົມສົມບູນ, ຊຶ່ງເປັນສິ່ງດຶງດູດໃຫ້ນັກທ່ອງທ່ຽວຕ່າງປະເທດຢາກມາສຳຜັດ ແລະ ຢ້ຽມຢາມເມືອງລາວ, ດິນແດນທີ່ສວຍສົດງົດງາມ, ມີວັດທະນະທຳຮີດຄອງປະເພນີທີ່ເປັນເອກະລັກ ແລະ ມີວິຖີຊີວິດແບບລຽບງ່າຍ, ສະຫງົບສຸກ, ຊຶ່ງໄດ້ມີການຈັດອັນດັບຈາກສາກົນໃຫ້ປະເທດລາວຕິດອັນດັບທີ 10 ທີ່ສະຫງົບທີ່ສຸດໃນອາຊຽນ. ນອກຈາກນີ້, ລາວເຮົາຍັງເປັນປະເທດທີ່ໜ້າທ່ອງທ່ຽວທີ່ສຸດໃນໂລກ, ຊຶ່ງຕິດອັນດັບຕົ້ນໆອີກດ້ວຍ. ອື່ນໆ. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນງານທີ່ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫຼວງນ້ຳທາ ທີ່ຍາດມາໄດ້ໄລຍະທີ່ຜ່ານມາ, ພ້ອມທັງໃຫ້ທິດຊີ້ນຳບາງບັນຫາທີ່ສຳຄັນ, ເປັນຕົ້ນແມ່ນການຈັດຕັ້ງປະຕິບັດໜ້າທີ່ໃຫ້ມີຄວາມຮັບຜິດຊອບສູງ, ການເກັບກຳຂໍ້ມູນບັນດາແຮງງານຕ່າງປະເທດທີ່ມາເຮັດວຽກຢູ່ ສປປ ລາວ, ເວົ້າສະເພາະຢູ່ແຂວງຫຼວງນ້ຳທາ ໃຫ້ມີຄວາມໜັກແໜ້ນ, ຖືກຕ້ອງຕາມກົດໝາຍ ແລະ ວຽກງານອື່ນໆ. ໃນໂອກາດທີ່ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະທີ່ມາເຄື່ອນໄຫວຢ້ຽມຢາມໃນຄັ້ງນີ້, ທ່ານໄດ້ມອບລົດຈັກເວບໄອຈຳນວນສອງຄັນ ມູນຄ່າ 119 ລ້ານກວ່າກີບ, ຄອມພິວເຕີ 10 ຊຸດ ມູນຄ່າ 1,794 ໂດລາສະຫະລັດ ໃຫ້ກັບພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ມອບເຂົ້າສານຈຳນວນ 1 ລ້ານກວ່າໂຕນ ໃຫ້ກັບຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ເພື່ອນຳໄປມອບຕໍ່ໃຫ້ກັບຄອບຄົວຜູ້ທີ່ປະສົບໄພນ້ຳຖ້ວມພາຍໃນເມືອງຫຼວງນ້ຳທາຕື່ມອີກ. ໃນວັນທີ 25 ກັນຍາ 2025 ພັນໂທ ສົມພອນ ເລື່ອນຄູນມີ ຄະນະພັກກອງບັນຊາການ, ຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງສະຫວັນນະເຂດ ພ້ອມຄະນະໄດ້ນຳພານາຍ ແລະ ພົນທະຫານ ພາຍໃນອົງການຂອງຕົນ ທີ່ສຳເລັດການຝຶກອົບຮົມຫັດແອບພາກທິດສະດີການທະຫານ, ການເມືອງ, ພະລາທິການ ແລະ ເຕັກນິກປະຈຳປີ 2025 ຈັດຕັ້ງການຍິງລູກປືນແທກຂຶ້ນທີ່ສະໜາມຍິງປືນກອງບັນຊາການທະຫານແຂວງສະຫວັນນະເຂດ ໂດຍມີພັນໂທ ແສງຕະວັນ ໄຈວົງສາ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການທະຫານແຂວງ, ມີຄະນະພັກ, ຄະນະພະແນກການ, ກົມກອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການຈັດຕັ້ງຍິງລູກປືນແທກຄັ້ງນີ້ ເພື່ອເປັນການປະເມີນຄືນຄວາມຮູ້, ຄວາມເຂົ້າໃຈຂອງນາຍ ແລະ ພົນທະຫານທີ່ໄດ້ຮຽນທິດສະດີຜ່ານມາ, ທັງເປັນການຝຶກແອບໃຫ້ນາຍ ແລະ ພົນທະຫານມີຄວາມຊຳນິຊຳນານໃນວິຊາສະເພາະການທະຫານ ເພື່ອກຽມຄວາມພ້ອມຢູ່ຕະຫຼອດເວລາຮັບໃຊ້ປະເທດຊາດ ແລະ ປະຊາຊົນຢ່າງມີໄຊ. ເຊິ່ງໃນການຈັດຕັ້ງຍິງລູກປືນແທກດັ່ງກ່າວ ໄດ້ມີການຈັດແບ່ງອອກເປັນ 16 ຈຸຍິງ, ໂດຍມີຈຸລະສີ່ສະຫາຍ, ສະຫາຍລະ 10 ລູກ, ມີເປົ້າເຫຼັກທັງໝົດ 10 ເປົ້າ, ເຊິ່ງໃນການຍິງແຕ່ລະຄັ້ງ ໂດຍປະຕິບັດຕາມລະບຽບການຢ່າງເຂັ້ມງວດ, ຜ່ານການຍິງປະຕິບັດໄດ້ຕາມຄາດໝາຍ, ເກັ່ງມີຫ້າຈຸ, ຖືກທຸກເປົ້າ ແລະ ລູກປືນຍັງເຫຼືອກາງມີຫົກຈຸ, ຖືກທຸກເປົ້າ, ລູກປືນໝົດ ແລະ ຄາດໝາຍຫົກຈຸ. ສ່ວນການຈັດຕັ້ງຍິງລູກປືນແທກຄັ້ງນີ້ ຍັງຮັບປະກັນໄດ້ເຖິງຄວາມປອດໄພຂອງນາຍ ແລະ ພົນທະຫານ 100 ສ່ວນຮ້ອຍ. ພາຍຫຼັງທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການໃຫ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ, ມາຮອດປັດຈຸບັນ ພາກສ່ວນທີ່ຮັບຜິດຊອບກໍໄດ້ເລີ່ມລົງມືປະຕິບັດແລ້ວ ໂດຍການເອົາຂອບກັ້ນທາງດ່ວນອອກ ແລະ ເລີ່ມຮື້ຖອນບາງສະຖານີທີ່ກຳນົດໃນແຈ້ງການ, ເຮັດໃຫ້ເສັ້ນທາງກວ້າງຂຶ້ນ, ການສັນຈອນສະດວກ. ທັງນີ້ກໍເພື່ອແກ້ໄຂບັນຫາລົດຕິດອັ່ງອໍ ແລະ ເປັນການແກ້ໄຂບັນຫາຫາງສຽງຈົ່ມວ່າຈາກສັງຄົມ, ໂດຍສະເພາະເຮັດໃຫ້ປະຊາຊົນພົບຄວາມຫຍຸ້ງຍາກລຳບາກໃນການສັນຈອນແຕ່ລະວັນ. ດ້ວຍເຫດນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ອອກແຈ້ງການໃນວັນສຸກຜ່ານມານີ້ ໃຫ້ຮີບຮ້ອນຮື້ຖອນຄູ່ກັ້ນຂອບທາງລົດເມດ່ວນ ຢູ່ຖະໜົນໄກສອນ ພົມວິຫານ ຫາເສັ້ນທາງ 450 ປີ ແລະ ເຂົ້າໄປຫາມະຫາວິທະຍາໄລແຫ່ງຊາດດົງໂດກ. ຈາກນັ້ນໃຫ້ແຕ້ມເສັ້ນຈະລາຈອນໃສ່ແທນ, ລວມທັງບັນດາເສັ້ນທາງອື່ນທີ່ກຳລັງຈະກໍ່ສ້າງຕື່ມອີກ. ພ້ອມກັນນີ້, ຢູ່ໃນແຈ້ງການກໍໄດ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ທີ່ຕັ້ງຢູ່ກາງທາງໃນຖະໜົນເສດຖາທິລາດ ຈຳນວນສອງສະຖານີ, ຈຶ່ງເລີ່ມແຕ່ເຂດວັດອົງຕື້ ລົງມາຫາຫໍຄຳ ແລະ ຫາແລວເສັ້ນທາງໜ້າສະຖານທູດຝຣັ່ງ, ພ້ອມທັງໃຫ້ຄົ້ນຄວ້າສ້າງສະຖານີອື່ນແທນ. ໃນວັນທີ 27 ກັນຍາ 2025 ຜ່ານມາ, ສິດສານຸສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມດ້ວຍຊາວພຸດທະສາສະນິກະຊົນ ໄດ້ຕັ້ງກອງຜ້າປ່າສາມັກຄີ ແຫ່ຈາກວັດປ່າບຸນນາລິນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເພື່ອໄປຖວາຍໃຫ້ແກ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ, ນຳພາໂດຍພະອາຈານ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານ ຂັນທອງ ສີສະຫວ່າງ ປະທານອົງການພຸດທະສາສະໜາສຳພັນເມືອງນາຊາຍທອງ, ພະອາຈານ ທອງເສີມ ສີບຸນເຮືອງ ຮອງປະທານອົງການພຸດທະສາສະໜາສຳພັນເມືອງນາຊາຍທອງ, ພະອາຈານ ລິນ ສຸຈິດໂຕ ເຈົ້າອະທິການວັດປ່າບຸນນາລິນ ພ້ອມດ້ວຍເຈົ້າພາບ, ເຈົ້າສັດທາ, ຊາວພຸດທະສາສະນິກະຊົນ ເຂົ້າຮ່ວມແຫ່ເປັນຈຳນວນຫຼວງຫຼາຍ ເພື່ອມາສົມທົບໃສ່ກັບຂະບວນຈາກວັດນາຄູນ ທີ່ຕັ້ງແຖວລໍຖ້າຢູ່ປະຕູໂຂງໜ້າວັດປ່ານາຂຸນນ້ອຍ ທີ່ນຳພາໂດຍພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການວັດປ່ານາຄູນນ້ອຍ ພ້ອມດ້ວຍຄະນະ ແລະ ຍາດໂຍມ ເຕົ້າໂຮມກັນແຫ່ຈາກປະຕູໂຂງເຂົ້າຫາວັດຢ່າງເປັນຂະບວນຟົດຟື້ນ ແລະ ດ້ວຍແຮງສັດທາຂອງຍາທ່ານໃຫຍ່ ແລະ ພະສົງສາມະເນນລູກສິດ ເຮັດໃຫ້ບຸນຜ້າປ່າຄັ້ງນີ້ລວມຍອດປັດໄຈໄດ້ 600 ກວ່າລ້ານກີບ ເພື່ອຖວາຍໃຫ້ວັດປ່ານາຄູນນ້ອຍ ສືບຕໍ່ສົມທົບທຶນຖະໜົນ 80 ປີ ຍາທ່ານໃຫຍ່ ສາລີ ກັນຕະສີໂລ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ. ກໍນະມັດສະການຈະເລີນພອນ. ມື້ນີ້ຂ້ານ້ອຍອາດຕະມາພາບໄດ້ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ມາຮ່ວມບຸນກອງຜ້າປ່າສາມັກຄີ ຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນໃນມື້ນີ້. ຈຸດປະສົງກອງຜ້າປ່າສາມັກຄີໃນມື້ນີ້ແມ່ນບັນດາສິດສານຸສິດ ອອກຕົນຍາດໂຍມ ພ້ອມພຽງກັນຈັດຕັ້ງບຸນກອງຜ້າປ່າ ເພື່ອລະນຶກເຖິງບຸນຄຸນ ຄຸນງາມຄວາມດີຂອງຍາທ່ານໃຫຍ່ ສາລີ ກັນຕະສີໂລ ອະດີດຮອງປະທານສູນກາງ ອປສ ເພິ່ນໄດ້ມໍລະນະພາບມາຄົບຮອບ 12 ປີ ປີນີ້. ດັ່ງນັ້ນ ບັນດາສິດສານຸສິດ ອອກຕົນຍາດໂຍມ ການຈັດຕັ້ງ ຈຶ່ງພ້ອມພຽງກັນເຕົ້າໂຮມຄວາມສາມັກຄີ ຈັດຕັ້ງບຸນຜ້າປ່າສາມັກຄີ ເພື່ອລະນຶກເຖິງ ບູຊາຄຸນຂອງຄູບາອາຈານທີ່ໄດ້ນຳພາສ້າງສາພັດທະນາ ຫຼື ນຳພາປະຕິບັດວິປັດສະນາກຳມະຖານມາໄດ້ຫຼາຍສະໄໝ ຫຼາຍປີ. ເພາະວ່າຍາທ່ານສາລີເປັນຜູ້ມີບຸນຄຸນຕໍ່ພະພຸດທະສາສະໜາ ແລະກະຕໍ່ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຄວາມໝາຍຂອງທີ່ວ່າເຮັດກອງຜ້າປ່າສາມັກຄີໃນມື້ນີ້ກະເພື່ອເຕົ້າລວມຄວາມສາມັກຄີຫັ້ນແຫຼະ, ເວົ້າສະເພາະ ເວົ້າລວມກະຄືເອົາຄວາມສາມັກຄີກັນໃຫ້ແໜ້ນແຟ້ນ. ອັນທີສາມມາກະເພື່ອຄ້ຳຈູນພະພຸດທະສາສະໜາໃຫ້ຈະເລີນງອກງາມຮຸ່ງເຮືອງຖາວອນສືບຕໍ່ໄປເນາະ, ເປັນການສ້າງສາພັດທະນາວັດວາອາຮາມໃຫ້ຕໍ່ໄປ. ດັ່ງນັ້ນ ຈຶ່ງໄດ້ສິດສານຸສິດ ອອກຕົນຍາດໂຍມ ຄູບາອາຈານ ການຈັດຕັ້ງທຸກພາກສ່ວນ ຈຶ່ງໄດ້ເຕົ້າໂຮມຄວາມສາມັກຄີກັນ ຈັດຕັ້ງກອງຜ້າປ່າ ເພື່ອລະດົມທຶນສ້າງສາພັດທະນາວັດວາອາຮາມ ຫຼືວ່າສ້າງຕໍ່ຍອດຂອງຍາທ່ານໃຫຍ່ ສາລີ ກັນຕະສີໂລ ຊຶ່ງເພິ່ນໄດ້ສ້າງສາພັດທະນາ ຫຼືວ່າໄດ້ປຸໄວ້ແລ້ວ. ດັ່ງນັ້ນ ສິດສານຸສິດຈຶ່ງໄດ້ຕໍ່ຍອດຂຶ້ນຕື່ມ ໃຫ້ຈະເລີນຮຸ່ງເຮືອງຂຶ້ນຕື່ມ. ດັ່ງນັ້ນ ຂ້ານ້ອຍອາດຕະມາຈຶ່ງໄດ້ຂໍນະມັດສະການ ແລະກະຈະເລີນພອນໃຫ້ແກ່ບັນດາອອກຕົນຍາດໂຍມ ການຈັດຕັ້ງທຸກພາກສ່ວນ ຮັບຮູ້ ແລະ ອະນຸໂມທະນານຳກັນໃນກາລະບັດນີ້ດ້ວຍເທີ້ນ. ສາທຸ ນະມັດສະການ ແລະ ຈະເລີນພອນ. ນອກຈາກນີ້ ພະອາຈານ ທອງເສີມ ສີບຸນເຮືອງ ໃນນາມລູກສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ ທີ່ນຳພາຊາວພຸດຕັ້ງກອງຜ້າປ່າມາຖວາຍໃນງານບຸນຄັ້ງນີ້ ກໍໄດ້ໃຫ້ສຳພາດເຖິງຍາທ່ານເພິ່ນໃນຍາມທີ່ຍັງມີຊີວິດຢູ່. ຍາທ່ານພະສົງອົງໜຶ່ງທີ່ທຸ່ມເທໃຫ້ແກ່ການເຜີຍແຜ່ພຸດທະສາສະໜາ ແລະ ພັດທະນາບຸກຄະລາກອນສົງອອກຮັບໃຊ້ພະພຸດທະສາສະໜາຈຳນວນຫຼາຍອົງ ແລະ ພັດທະນານັກວິຊາການຄາລະວາດຫຼາຍທ່ານ. ຈະເລີນພອນ. ມື້ນີ້ອາດຕະມາພາບພ້ອມດ້ວຍຄະນະ ໄດ້ລະດົມສັດທາຍາດໂຍມ ໃນການມາທອດຖວາຍຜ້າປ່າສາມັກຄີ ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ ເນື່ອງໃນໂອກາດທີ່ໄດ້ຈັດງານບຸນທັກຂິນານຸປະທານ ຫຼືວ່າບຸນຄົບຮອບ 12 ປີການຈາກໄປຂອງພະເດດພະຄຸນ ຍາທ່ານໃຫຍ່ ດຣ. ມະຫາ ສາລີ ກັນຕະສີໂລ ອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອະດີດຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ. ພະເດດພະຄຸນ ຍາທ່ານໃຫຍ່ ດຣ. ມະຫາ ສາລີ ກັນຕະສີໂລ ຖືວ່າເປັນອົງວິດາຈານ, ເປັນພໍ່ແມ່ຄູບາອາຈານທີ່ມີພ້ອມໂດຍຄວາມຮູ້, ພູມຖານ, ພູມທຳ ແລະ ເປັນສູນລວມທາງດ້ານຈິດໃຈຂອງສິດສານຸສິດ. ການຈາກໄປຂອງພະທ່ານໃຫຍ່ສາລີນັ້ນ ນຳມາເຊິ່ງຄວາມເສຍດາຍ ແລະ ອາໄລອາວອນຂອງສິດສານຸສິດ. ເຖິງວ່າຈະເປັນເວລາ 12 ປີຜ່ານໄປແລ້ວກໍຕາມ, ແຕ່ວ່າລູກສິດລູກຫາກໍຍັງຄິດຮອດຄິດເຖິງ, ຈຶ່ງໄດ້ພ້ອມພຽງກັນຈັດຕັ້ງງານບຸນຂຶ້ນມາ, ເອີ້ນວ່າບຸນທັກຂິນານຸປະທານ ຄົບຮອບການຈາກໄປຂອງພະເດດພະຄຸນ ພະອາຈານໃຫຍ່ ດຣ. ມະຫາ ສາລີ ກັນຕະສີໂລ. ໃນໂອກາດນີ້ກໍໄດ້ຈັດຜ້າປ່າສາມັກຄີ ໂດຍການໃຊ້ສື່ໃນການປະສານປະຊາສຳພັນ ເອີ້ນສັດທາຍາດໂຍມມາຄິດຮອດຄິດເຖິງ, ຈຶ່ງໄດ້ພ້ອມພຽງກັນຈັດຕັ້ງງານບຸນຂຶ້ນມາ, ເອີ້ນວ່າບຸນທັກຂິນານຸປະທານ ຄົບຮອບການຈາກໄປຂອງພະເດດພະຄຸນ ພະອາຈານໃຫຍ່ ດຣ. ມະຫາ ສາລີ ກັນຕະສີໂລ. ໃນໂອກາດນີ້ກໍໄດ້ຈັດຜ້າປ່າສາມັກຄີ ໂດຍການໃຊ້ສື່ໃນການປະສານປະຊາສຳພັນ ເອີ້ນສັດທາຍາດໂຍມມາຮ່ວມທຳບຸນນຳກັນ ໂດຍການຍຶດຫຼັກຢູ່ສາມປະການ. ຫຼັກທີໜຶ່ງກໍຄືການໃຫ້ທານ. ເຮົາເຮັດຈັ່ງໃດໃຫ້ຍາດໂຍມທ່ານທັງຫຼາຍ ໃນຖານະທີ່ເປັນລູກສິດລູກຫາ ໄດ້ຮ່ວມກັນມາເພື່ອລະລຶກນຶກເຖິງຍາທ່ານໃຫຍ່ ດຣ. ມະຫາ ສາລີ ກັນຕະສີໂລ ໂດຍການເລີ່ມຕົ້ນຈາກການເສຍສະຫຼະ. ການໃຫ້ທານນີ້ໝາຍເຖິງການເສຍສະຫຼະ ເພາະວ່າມີຈຸດປະສົງກະເປັນການສັ່ງສອນຄົນເຊັ່ນດຽວກັນ. ເພາະຢູ່ທີ່ໃດກໍຕາມ ຖ້າມີບຸກຄົນທີ່ມີຄວາມເສຍສະຫຼະ ຢູ່ບ່ອນນັ້ນສັງຄົມຈະຮົ່ມເຢັນເປັນສຸກ ແລະ ສະຫງົບສຸກ, ເພາະຕ່າງຄົນຕ່າງຊ່ວຍເຫຼືອກັນ, ຕ່າງຄົນຕ່າງເປັນຜູ້ໃຫ້. ເມື່ອສັງຄົມມີການໃຫ້, ມີການເສຍສະຫຼະ, ຈຶ່ງເປັນເຫດເປັນປັດໄຈໃຫ້ຫຼຸດຜ່ອນຄວາມເຫັນແກ່ໂຕລົງ. ຖ້າສັງຄົມໃດທີ່ບໍ່ມີຄວາມເຫັນແກ່ໂຕ, ສັງຄົມນັ້ນຈະເປັນສັງຄົມທີ່ປະເສີດ, ໂດຍທີ່ຄົນບໍ່ເຫັນແກ່ໂຕ, ເພາະເປັນຜູ້ທີ່ຮູ້ຈັກການໃຫ້. ຫຼັກໃນການເຕົ້າໂຮມເລື່ອງທີສອງ, ນອກຈາກຈະມາໃຫ້ທານແລ້ວ, ມາທອດຖວາຍຜ້າປ່າແລ້ວ, ຍາດໂຍມກໍຍັງໄດ້ພາກັນຮັກສາສິນ. ຮັກສາສິນໝາຍເຖິງຂໍ້ຫ້າມຫ້າປະການ, ກໍຄືຫຼັກການທີໜຶ່ງ, ເມື່ອເຮົາມາວັດ ມາສະຖານທີ່ອັນສະຫງົບ, ຄູບາອາຈານກໍຈະສອນວ່າໃຫ້ງົດເວັ້ນຈາກການບຽດບຽນເຊິ່ງກັນແລະກັນ. ຖ້າສັດທາສາທຸຊົນທຸກຄົນໄດ້ມີສຳນຶກ ແລ້ວກໍຟັງທຳຈາກຄູບາອາຈານວ່າ ການທຳລາຍກັນ, ການຂ້າກັນ ມັນມີໂທດ ແລະ ການບໍ່ທຳລາຍກັນ ເຮັດໃຫ້ສັງຄົມສະຫງົບສຸກ. ຖ້າມີຂໍ້ທີໜຶ່ງນີ້ ສັງຄົມກໍປະເສີດ. ແລະ ຂໍ້ທີສອງກໍຄື ອະທິນນາທານ ກໍຄືຫ້າມບໍ່ໃຫ້ລັກຂອງກັນແລະກັນ. ຖ້າສັງຄົມທີ່ບໍ່ມີການປຸ້ນ, ການຈີ້, ການຊິງຊັບ, ສັງຄົມຂອງເຮົາກໍສະຫງົບສຸກ. ຫຼັກທີສາມກໍຄື ຖ້າຄອບຄົວມີຄວາມຊື່ສັດ, ຜົວຊື່ສັດຕໍ່ເມຍ, ເມຍຊື່ສັດຕໍ່ຜົວ, ມີຄວາມຮັກດຽວໃຈດຽວ, ບໍ່ມີການນອກສິນນອກທຳ ຫຼື ນອກໃຈຄູ່ຜົວເມຍ, ອັນນີ້ກໍເປັນຫຼັກຄ້ຳປະກັນຄອບຄົວໃຫ້ສະຫງົບສຸກ. ແລ້ວກໍຫຼັກທີສາມກໍຄື ບໍ່ໃຫ້ເວົ້າຕົວະ. ການຢູ່ຮ່ວມກັນໃນສັງຄົມນີ້ຕ້ອງຍຶດຖືສັດຈະເປັນສິ່ງສຳຄັນ. ຖ້າສັງຄົມໃດບໍ່ມີສັດຈະ, ສັງຄົມນັ້ນກໍວຸ່ນວາຍເຊັ່ນດຽວກັນ. ການທີ່ເຮົາບໍ່ຍຶດຖືສັດຈະ ແລະ ຄວາມຈິງໃຈຕໍ່ກັນນີ້ນະ ຈະເຮັດໃຫ້ສັງຄົມຂອງເຮົານີ້ເປັນສັງຄົມທີ່ເອີ້ນວ່າຈອມປອມ. ສະນັ້ນ ການໃຊ້ຊີວິດທີ່ດີຕ້ອງມີຄວາມຊື່ສັດ ແລະ ຈິງໃຈຕໍ່ກັນແລະກັນ. ແລະ ປະການສຸດທ້າຍ, ຍາດໂຍມທີ່ໄດ້ມາວັດປ່ານາຄູນນ້ອຍ ໄດ້ມາຮ່ວມງານໃນຄັ້ງນີ້, ພວກພະອາຈານກໍໄດ້ບອກ ແລະ ກໍໄດ້ໃຫ້ສິດສານຸສິດທັງຫຼາຍຂອງຍາທ່ານໃຫຍ່ ດຣ. ມະຫາສາລີ ກັນຕະສີໂລນີ້ ໃຫ້ສືບທອດປະຕິບັດຕາມແນວທາງຂອງຍາທ່ານສາລີ, ກໍຄືຄວາມສຸກອື່ນໃດໃນໂລກນີ້ຈະສູງເທົ່າກັບຄວາມສະຫງົບບໍ່ມີ. ສະນັ້ນ ພະອາຈານໃຫຍ່ ດຣ. ມະຫາສາລີນີ້ ເພິ່ນເປັນອົງທີ່ສອນໃນແນວທາງປະຕິບັດສະມະຖະ ແລະ ວິປັດສະນາກຳມະຖານ. ສະຫຼຸບຫຍໍ້ໆກໍຄື ສອນຄົນໃຫ້ມີສະຕິ, ສອນຄົນໃຫ້ມີສະມາທິ. ຖ້າເຮົາມີສະຕິ ມີສະມາທິ, ຍົກຕົວຢ່າງງ່າຍໆ, ຖ້າຄົນຄົນໜຶ່ງມານັ່ງສະຫງົບຈິດສະຫງົບໃຈ, ມີສະຕິໄດ້, ຖືວ່າສິນຫ້າກໍຖືວ່າສົມບູນໃນເວລາດຽວກັນ, ໃນເວລາທີ່ນັ່ງສະມາທິ. ສະນັ້ນ ພະເດດພະຄຸນ ພະອາຈານໃຫຍ່ ຫຼືວ່າຍາທ່ານໃຫຍ່ ດຣ. ມະຫາສາລີ ກັດຕະສີໂລນີ້ ເພິ່ນເປັນອົງນຳໃນການສ້າງສັນຕິສຸກ, ສ້າງສັນຕິພາບ. ສັນຕິພາບຂອງໂລກນີ້ເນຍ ເກີດຂຶ້ນສັນຕິສຸກພາຍໃນ ກໍຄືພຽງແຕ່ເຮັດໃຫ້ຈິດໃຈຂອງເຮົາສະຫງົບເທົ່ານັ້ນ, ໂລກນີ້ກໍສະຫງົບ. ສະນັ້ນຈຶ່ງເປັນຄຳທຳມະຄຳສັ່ງສອນອັນປະເສີດຂອງພະເດດພະຄຸນ ຍາທ່ານໃຫຍ່ ດຣ. ມະຫາສາລີ ກັດຕະສີໂລ ທີ່ເພິ່ນໄດ້ວາງແນວທາງໃຫ້ກັບລູກສິດລູກຫາ. ສະນັ້ນ ເມື່ອຄົບຮອບການຈາກໄປ, ລູກສິດລູກຫາຈຶ່ງຖືວ່າພໍ່ທ່ານນີ້ປຽບສະເໝືອນພໍ່ແມ່, ເປັນບຸກຄົນສຳຄັນທີ່ສະຖິດຢູ່ໃນດວງໃຈຂອງລູກສິດລູກຫາ, ຈຶ່ງພ້ອມພຽງກັນມາຈັດກິດຈະກຳ ກໍຄືນີ້ແຫຼະ ການໃຫ້ທານ, ການຮັກສາສິນ, ການຈະເລີນເມດຕາພາວະນາ, ໂດຍຊວນຄົນອອກມາສ້າງຄຸນງາມຄວາມດີ. ມື້ນີ້ກໍຄືເຮັດທອດຖວາຍຜ້າປ່າ, ກໍໄດ້ຕອບຮັບຈາກລູກສິດລູກຫາສັງຄົມມະຫາສານ, ໄດ້ຮ່ວມກັນມາບໍລິຈາກຄົນລະຫ້າລະສິບ, ລວມກັນຈົນສາມາດໄດ້ຍອດປັດໄຈເຖິງ 605 ລ້ານກີບ, ເຊິ່ງເປັນປັດໄຈທີ່ບໍ່ໜ້ອຍເລີຍ. ນີ້ເປັນການລວມພະລັງສັດທາສິດສານຸສິດຂອງພະເດດພະຄຸນຍາທ່ານໃຫຍ່ ດຣ. ມະຫາສາລີ ກັດຕະສີໂລ. ອາດຕະມາພາບກໍຂໍອະນຸໂມທະນາກັບສັດທາຍາດໂຍມທຸກຄົນທຸກທ່ານ ໄດ້ພ້ອມພຽງກັນມາ ອອກມາເຮັດບຸນຄັ້ງນີ້ ເພື່ອນ້ອມລະລຶກບູຊາຄຸນຂອງພໍ່ແມ່ຄູບາອາຈານ. ຄວາມກະຕັນຍູກະຕະເວທີ ເປັນເຄື່ອງໝາຍຂອງຄົນດີ. ສະນັ້ນ ມື້ນີ້ທີ່ລູກສິດລູກຫາອອກຕົນຍາດໂຍມມາລວມຕົວກັນ ກໍເພື່ອສະແດງຄວາມກະຕັນຍູກະຕະເວທີຕໍ່ພະເດດພະຄຸນພໍ່ທ່ານໃຫຍ່ນັ້ນເອງ. ຂໍຈະເລີນພອນ. ເປັນສັດທາທາງ ເອີ້ນວ່າບວດພະຫັ້ນນະ ກະໄດ້ຄ້ຳໜຶ່ງອົງ ເປັນສັດທາ ແລ້ວກະສັດທາອາຫານ ແລ້ວກະນ້ຳປານະ ທີ່ວັດປ່ານາຄູນ້ອຍ. ໂດຍ ເພິ່ນກະມີກິດຈະກຳບວດຈົວ ກະໄດ້ມາເປັນສັດທາທານ ລະບັດນີ້ເພິ່ນມາເຮັດບວດພະ ເພິ່ນເຮັດ ເອີ້ນວ່າຫຍັງເກາະ ອຸທິດກຸສົນຫາຍາທ່ານໃຫຍ່. ແມ່ນ ອຸທິດກຸສົນຫາຍາທ່ານໃຫຍ່ ສາລີ ກັດຕະສີໂລ. ເພິ່ນມີການບວດພະກະໄດ້ຮັບໜຶ່ງອົງ. ເລື່ອງອາຫານການກິນ ແລ້ວເພິ່ນກະໄດ້ແຕ່ງເປັນກຳນົດເປັນມື້ ແລ້ວກະການມາຄ້ຳ ລະແມ່ນວ່າໃຫ້ສະຫະພັນແມ່ຍິງແປດໝູ່ບ້ານມາຮ່ວມຢູ່ວັດປ່ານາຄູນ້ອຍ ປ່ຽນຜຽນກັນ ມື້ໜຶ່ງເປັນບ້ານນາຊາຍ ມື້ໜຶ່ງເປັນນາຄູນ ມື້ໜຶ່ງເປັນບ້ານຕ່າງໆນະ ທີ່ວ່າແປດໝູ່ບ້ານທີ່ເຂົ້າຮ່ວມຫັ້ນນະ ໄດ້ປ່ຽນຜຽນກັນມາແຕ່ງຄ້ຳພາ ອອກຕົນຍາດໂຍມທີ່ມາຄ້ຳຢູ່ໃນວັດແຫ່ງນີ້. ແລ້ວກະຄືຂ້າພະເຈົ້ານີ້ກະດີໃຈຫຼາຍທີ່ເພິ່ນເຮັດແບບນີ້ ແລ້ວກະມີສັດທາຢ່າງໃຫຍ່ຫຼວງທີ່ມາເຮັດປະຕິບັດ ມີໃຈໃສ່ສັດທາ ແລະ ຢາກຂໍຝາກໃຫ້ທຸກທ່ານທີ່ຢູ່ໃນປະເທດ ຫຼື ຢູ່ຕ່າງປະເທດ ຫຼືວ່າຢູ່ທາງໃດກະຢ່າຫັ້ນນະ ຢາກໃຫ້ເຂົ້າມາຮ່ວມໃນການມີກິດຈະກຳບວດ ຫຼືວ່າກິດຈະກຳອັນອື່ນໆ ຢູ່ວັດປ່ານາຄູນ້ອຍຂອງພວກເຮົານີ້ນະ. ແມ່ໄດ້ມາເຮັດແບບນີ້ ແມ່ກໍຮູ້ສຶກດີໃຈ ຮູ້ສຶກດີໃຈທີ່ໄດ້ມາເຮັດ ໄດ້ມາຄ້ຳ ໄດ້ມາ ເອີ້ນວ່າຫຍັງ ປະຕິບັດ ທັງປະຕິບັດພ້ອມໄດ໋ ທັງປະຕິບັດ ແລ້ວກະທັງມາເປັນນ້ຳປານະ ເປັນອາຫານຫວານຄາວທີ່ມາຄ້ຳຄູບາອາຈານຢູ່ວັດແຫ່ງນີ້. ເພິ່ນຈະມີການສິດສອນທຳ ໄຫວ້ພະ ແລ້ວກະປະຕິບັດ ລະທຸກວັນ 15 ຄ່ຳ 8 ຄ່ຳ ເພິ່ນກະປະຕິບັດຕະຫຼອດຊີ້ນະ. ລະກະເວລາເຊົ້າແລງມີການໄຫວ້ພະ ເຮົາກະໄດ້ເຂົ້າມາຮ່ວມຊີ້ນະ. ເພິ່ນສອນທຳມະໄດ້ດີຢູ່ວັດແຫ່ງນີ້ ລະກະສະຫງົບ ຈິດໃຈກະສະບາຍຂຶ້ນ. ໂດຍ ຈ້າ ຂອບໃຈຫຼາຍໆ. ໃນງານບຸນທັກຂິນານຸປະທານ ອຸທິດກຸສົນຄົບຮອບ 12 ປີ ແຫ່ງການຈາກໄປຂອງຍາທ່ານໃຫຍ່ ສາລີ ກັນຕະສີໂລ, ນອກຈາກຈະໄດ້ເຫັນເຖິງຄວາມຮູ້ບຸນຄຸນ ແລະ ເຫັນໄດ້ເຖິງຄຸນງາມຄວາມດີຂອງຍາທ່ານແລ້ວ, ຍັງໄດ້ເຫັນເຖິງພະລັງຄວາມສາມັກຄີຂອງຊາວພຸດທະສາສະນິກະຊົນ ທີ່ເຫຼື້ອມໃສຕໍ່ພະພຸດທະສາສະໜາ ແລະ ໄດ້ນຳພາກັນມາທຳບຸນຕະຫຼອດການຈັດງານ 8 ວັນ, ໂດຍສະເພາະໃນງານກິດຈະກຳຂອງວັດ ເປັນຕົ້ນແມ່ນ ພິທີອຸປະສົມບົດ ບວດພະ 80 ອົງ, ງານຜ້າປ່າສາມັກຄີ, ເທທອງຫຼໍ່ພະພຸດທະຮູບເກົ້າອົງ, ໃສ່ບາດແດ່ພະສົງ 80 ອົງ ແລະ ຍົກຍອດສໍຟ້າໃສ່ປະຕູ. ພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ໄດ້ຈັດພິທີທຳລາຍສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບຂຶ້ນ ໂດຍການເຂົ້າຮ່ວມຂອງທ່ານ ຄອນສະຫວັນ ສຸຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ມີບັນດາເຈົ້າໜ້າທີ່ກວດກາການຄ້າ ແລະ ຄະນະສະເພາະກິດ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ກິ່ງເພັດ ຈັນທິສອນ ຫົວໜ້າຂະແໜງການຄ້າພາຍໃນ ໄດ້ລາຍງານສະພາບການເຄື່ອນໄຫວຂອງເຈົ້າໜ້າທີ່ກວດກາການຄ້າ ກ່ຽວກັບການປະຕິບັດວຽກງານ, ເຊິ່ງເຈົ້າໜ້າທີ່ກວດກາການຄ້າແມ່ນໄດ້ເອົາໃຈໃສ່ໃນການລົງຕິດຕາມກວດກາການເຄື່ອນໄຫວຂອງທຸລະກິດຕ່າງໆ, ເປັນຕົ້ນແມ່ນການລົງຕິດຕາມກວດກາການຈຳໜ່າຍສິນຄ້າຕາມຮ້ານຄ້າຂາຍຍົກຂາຍຍ່ອຍພາຍໃນແຂວງບໍລິຄຳໄຊ, ສົມທົບກັບຂະແໜງການທີ່ກ່ຽວຂ້ອງໃນການຈຳໜ່າຍສິນຄ້າ, ຫຼົບຫຼີກພັນທະສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້າປອມແປງ, ສິນຄ້າລອກຮຽນແບບ, ສິນຄ້າບໍ່ຕິດສະຫຼາກເປັນພາສາລາວ, ລວມໄປເຖິງການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການທີ່ເປັນເງິນຕາຕ່າງປະເທດ. ຜ່ານການປະຕິບັດວຽກງານຕົວຈິງ, ສາມາດກວດກາຮ້ານຄ້າທັງໝົດ 50 ຮ້ານ, ພົບເຫັນສິນຄ້າໝົດອາຍຸເສື່ອມຄຸນນະພາບ 15 ຮ້ານ, ສິນຄ້າໝົດອາຍຸ 35 ລາຍການ. ນອກຈາກນີ້ຍັງພົບເຫັນສິນຄ້ານອກລະບົບ ເຊັ່ນ ເບຍຫວຽດນາມ 60 ແກັດ, ປະເພດອາຫານແຊ່ແຂງ, ປະເພດເຄື່ອງດື່ມ, ປະເພດເຄື່ອງໃຊ້ສອຍໃນຄົວເຮືອນ, ເຄື່ອງອຸປະໂພກບໍລິໂພກ, ລວມມູນຄ່າ 25 ລ້ານກີບ. ນອກຈາກນີ້ໄດ້ພົບເຫັນສິນຄ້າຫຼາຍຊະນິດທີ່ຍັງບໍ່ໄດ້ຕິດສະຫຼາກສິນຄ້າເປັນພາສາລາວ, ບໍ່ຕິດປ້າຍລາຄາສິນຄ້າ, ເປັນຕົ້ນ ສິນຄ້າອຸປະໂພກບໍລິໂພກນຳເຂົ້າຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກແນະນຳໃຫ້ຜູ້ປະກອບການກວດກາສິນຄ້າທຸກຄັ້ງກ່ອນຈັດຈຳໜ່າຍ, ເປັນຕົ້ນ ວັນເດືອນປີໝົດອາຍຸຂອງສິນຄ້າ, ສິນຄ້າຕິດສະຫຼາກເປັນພາສາລາວ ແລະ ການຕິດປ້າຍລາຄາສິນຄ້າເປັນເງິນກີບ, ເພື່ອໃຫ້ຜູ້ປະກອບການນຳໄປປັບປຸງແກ້ໄຂ. ທັງນີ້ກໍເພື່ອເປັນການປ້ອງກັນສິດຜົນປະໂຫຍດອັນຊອບທຳຂອງຜູ້ດຳເນີນທຸລະກິດການຄ້າ ແລະ ການບໍລິການທີ່ປະຕິບັດຖືກຕ້ອງຕາມລະບຽບກົດໝາຍ, ກຳຈັດການສວຍໃຊ້ໂອກາດຝ່າຝືນລະບຽບການ. ອີກດ້ານໜຶ່ງ ແມ່ນເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ບໍ່ໃຫ້ຖືກເອົາປຽບທາງດ້ານລາຄາໃນການຊື້ສິນຄ້າຈາກຜູ້ດຳເນີນກິດຈະການ.